ຖືກກະທິກ ຖືກກັບ ຖືກ ອໍ ຖືກກະແລັບ ເປັນນ້ຳແຂງ ລົມແຮງບໍ່? ວ່າແຕ່ຍັງ ເກັ່ງອີ່ຫຼີ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນທີ່ເຮົາມາຕິດຕາມ ແລະ ຮັບຊົມ. ມື້ນີ້ຂ້ອຍກະຊິຂຶ້ນປ່າເດ້ມື້ນີ້ໄດ໋ ພາສາວຜູ້ໄທນ້ອຍມາຊື້ແຕງກ່ອນມື້ນີ້ ເພິ່ນເຍາະແຕງໂມວ່າຊັ້ນ ກໍເລີຍພາມາຊື້ຢູ່ໂຊນນີ້ເລີຍ. ໂອ້ ມາແຕງຫຼາຍເດ້ນີ້ ແຕງໂມ ເພິ່ນປູກຢູ່ຫຼັງເຮືອນຫຼັງບ້ານເພິ່ນນີ້ນະນີ້. ເອົາໜ້ອຍເດີ ສາວຜູ້ໄທນ້ອຍ. ສະຫວັດດີແລ້ວໄໝລະ? ສະບາຍດີແລ້ວໄໝລະ? ສະບາຍດີແລ້ວໄໝ? ສະບາຍດີ. ແມ່ນນັ້ນບໍ່? ຜູ້ ເຂົາຫາເຮົາຢູ່ພຸ້ນນະ ແມ່ນໃດລະ? ໂອ້ ປາດ ແຕງໂມນີ້. ປາດ ໜ່ວຍເທົ່າໃດອັນນີ້ພັດ? ສອງໜ່ວຍ 10,000 ກີບບໍ່? 10,000 ກີບ. ນີ້ ໃຫຍ່ເຕີບໄດ໋ນີ້. ໄດ້ມາແລ້ວ. ເອົາ ຖືເອົາ ຖືໄດ້ບໍ່? ຮະ ຖືດູ ຖືຈຸບດີ ໜັກບໍ່? ຖືໄດ້ ໄປ ມາ ຂ້ອຍຖືມາ. ໂອເຄ ຕອນນີ້ກໍຕຽມໂຕເດີນທາງແລ້ວ ໄປນຳຫົວໜ້າດອນເພິ່ນ ລົດຫົວໜ້າດອນເພິ່ນ ຂໍໄປທ່ຽວບຸນດານກ່ອນ. ທີມງານກັນ ປາດ ເຄື່ອງຫຼາຍຂະໜາດເລີຍ. ສະບາຍດີ ສະບາຍດີ ສະບາຍດີ. ເຂົາເຈົ້າເຫັນງູ ຕົວໃຫຍ່ບໍ່ໄດ້ບໍ່ນະ? ໂອ້ ໄດ້ເດີຊ່ຳນະ. ໂອ້ ຕົວບັກໃຫຍ່ໜຶ່ງ. ວ່າແຕ່ຍັງ ເກັ່ງອີ່ຫຼີ. ງູພີເລີເຂົາເອີ້ນ. ເອົາໄປຕົ້ມກິນເນາະ. ງູພີເລີເຂົາເອີ້ນອັນນີ້ນະ. ງູ ງູກັດເຕີຍ ງູສາ ແມ່ນຕິທີ່ທາງ ຕົວໃຫຍ່ເນາະ ກັນຕາວ. ນີ້ກໍເຫັນງູ ຫົວໜ້າເພິ່ນເອົາງູ ງູພີເລີ ງູກັນຕາວ ງູພີເລີແລ້ວເພິ່ນເອົາ. ເດີນທາງຕໍ່ ໜ້າຈະຫຼາຍຊົ່ວໂມງຢູ່ ຮອດພຸ້ນກະໄກເດ້. ໂອ້ ມາຮອດເມືອງພະລາດແລ້ວ ວັນນີ້ກະແວ່ຊື້ຂອງກິນກ່ອນ ເພາະວ່າຢູ່ພູຢ້ານບໍ່ມີແນວກິນ. ແມ່ຄ້າກໍມາຂາຍປີ້ງໄກ່ ໄຂ່ປີ້ງຫຼາຍເດ້. ມາເທື່ອນີ້ກໍຫຼາຍຄົນ ບໍ່ສອນ ບໍ່ວາດ. ໂອ້ ມານີ້ກໍສະໝຸກ ໂອ້ ສະໝຸກກໍມາ ແຕງໂມ. ສາວຫາ ສາວນິມເມົາລົດແລ້ວບໍ່? ສາວຫາເມົາລົດແລ້ວບໍ່? ພີເລີ ມີລົງບໍ່? ໂອ້ ເພິ່ນກິນແລ້ວ ບໍ່ວາດ. ໄປ ເຮົາຕະຫຼາດໄປແລ້ວບັດນີ້. ເອົາໄໝຫອຍ ເອົາບໍ່? ພີເລີ ສົ້ມຜັກນີ້ ສົ້ມຜັກບໍ່? ເອົາບໍ່? ເອົາປີ້ງໝູ ເອົາປີ້ງໝູບໍ່? ປີ້ງເທົ່າໃດວະ? ປີ້ງ 10,000 ກີບ. ຖົງເທົ່າໃດລູກບັກອັນ ສາລີອັນນັ້ນບໍ່? ສາລີເຂົ້າໜຽວບໍ່? ເອົາສອງປີ້ງເນາະ ເອົາສອງປີ້ງ ສອງປີ້ງ 20,000 ກີບ. ໝົດເງິນບໍ່ນ້ອຍນະຜູ້ ເລື່ອງຂອງ ໄດ້ມາສອງອັນ ໄຂ່ປີ້ງກັບປີ້ງໝູ. ຊື້ຂະໜົມໄປປ້ອນບາດກ່ອນບັດນີ້ ປ້ອນບາດຢູ່ພຸ້ນລະ ຫ້ອຍພະບາດພຸ້ນ ດ້ານມົນ ດ້ານມົນເນາະ. ໜ້າຈະຈັກອົງດອກ ຍາຄູກະບໍ່ຈັກ. ໂອ້ ພໍບໍ່ເນາະ ຂະໜົມຂ້ອຍບັດນີ້. ເອົ້າ ສ່ຳນີ້ລະ. ໂອ້ ມາ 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 ຮຽບຮ້ອຍ ກິນເຂົ້າຢູ່ນີ້ໂລດ. ຕອນນີ້ກະພາດຽວກິນອຸ່ນເຄິງໄປກ່ອນ ກິນອຸ່ນທ້ອງໄປກ່ອນຕອນນີ້. ແມ່ເຖົ້າກໍໄປຢູ່ ເຮົາຈັກຢູ່ດອກ ເຮົາເຄີຍໄປ. ເຂົາມີເຮືອຈອດເຫິງບໍ່? ເຂົ້າຢູ່ລົດນີ້ຕ້ອງແຊບ. ສາວແຕງໂມກິນເຂົ້າຢູ່ລົດນີ້ແຊບຂະໜາດ. ແລ້ວເດ້ບັດນີ້ ລົດເຂົ້າມາຫຼັງ. ໂອ້ ໜູກໍມີໄດ້ນະ. ໂອ້ ມີຮອດເຝີນີ້ ເອີ ເອົາມັນແກ່ໄປເລີຍ. ໂອ້ ເອົາແມ່ນແກ້ວຫຼືເອົາເຝີ ບັດນີ້ໄປໝົກກິນ. ແກ່ພຸ້ນ ແກ່ພຸ້ນ. ເອີ ຫາເບິ່ງກໍໄດ້ ດຽວມາແລ້ວ. ໂອ້ ແມ່ນແກ້ວ ຖົງເທົ່າໃດນະ? ຖົງ 5000. ໂອ້ ເອົາແມ່ນແກ້ວໄປໝົກກິນກ່ອນ ເອົາຖົງໜຶ່ງ ເອົາຖົງໜຶ່ງ ນີ້. ເອົາຊອງນີ້ເລີຍນີ້. ບໍ່ ພໍແລ້ວ ເອົາຖົງດຽວນີ້ລະ. ໜູນີ້ຖືກຫຍັງອັນນີ້ນະ ໜູນີ້ນະ? ຖືກກະທິກ ຖືກກັບ ຖືກ ອໍ ຖືກກະແລັບນະເນາະ. ໂອ້ ໄດ້ຫຼາຍເດ້ເພິ່ນກໍໄດ້ນີ້ ໜູ ຂອງປ່າຂອງດົງທັງນັ້ນນີ້ ຫວາຍ ມະພ້າວສ່ວນຫຼາຍ. ໂອ້ ເພາະແຖວນີ້ເຂົາຍັງມີທັນຕັດມະພ້າວຕັດໄປເລີຍນະ ຍັງອຸດົມສົມບູນຢູ່ແຖວນີ້. ພະນາດອນເມົາຫຍັງເດ້? ປາດ ມັນພີເລີນີ້ໃຫຍ່ກະດອກ ມັນອ່ອນບໍ່ນີ້ນະ? ປາດ ອັນນີ້ໄດ້ ນະຄັບ ພໍ່ແມ່ພີ່ນ້ອງເອີຍ ມັນອ່ອນ. ອໍ ໂຫ ໃຫຍ່ອີ່ຫຼີ ໂຫ ສຳຄັນ ໂຫ 30 ໂຫ 30,000 ກີບ ປະມານ 100 ບາດ ປະມານໂຫລະ 100 ບາດ. ອັນນີ້ກໍໜ້າຈະເປັນຕະຫຼາດນັດຂອງແຖວຊາວບ້ານທາງນີ້ແຫຼະນີ້ ຊາວບ້ານແຖວເມືອງພະລານນີ້. ໂອ້ ເຂົາຂາຍ ອັນນີ້ພຸ້ນ ຈົນສຸດພຸ້ນລະ. ໂອ້ ສາວໆ ເພິ່ນຊື້ໄປເລີຍເດ້ ຊື້ໄປເລີຍ. ສານ ເອົາໄປແກງຊື້ໄປເລີຍສານ. ປາແຫ້ງ ປາແຫ້ງບໍ່? ໂອ້ ຂໍຖາມແດ່ ຕະຫຼາດນີ້ນະ ເປີດທຸກວັນບໍ່ ຫຼືແນວໃດ? ບໍ່ ເປີດທຸກວັນແຫຼະ ຍາມບຸນ ຍາມບຸນ. ໂອ້ ອັນນີ້ນະ ຂາຍແຕ່ຍາມບຸນບໍ່? ເອີ ຍາມບຸນ. ໂອ້ ຂາຍແຕ່ຍາມບຸນ ນຶກວ່າເພິ່ນເປີດທຸກວັນນະ. ໂອ້ ຍາມບຸນນະ. ໂອ້ ຍາມມີງານມີພີເລີ ແຖວນີ້ແຫຼະເພິ່ນຊິມາຂາຍ ໂລມດຽວມາຂາຍຫຼາຍຄົນ. ໂອ້ ນີ້ ຂອງປ່ານີ້ ຖືຫຼາຍເດ້ ເພິ່ນກໍໜູຫວາຍ ໜູແດງນະ. ໂອ້ ກະຮອກກະແຕກໍມີນີ້ ນີ້ ກະຈອນບໍ່ ອັນນີ້ກະຈອນ ກະເລັນ ທີ່ເດີມີໝົດນີ້. ໂອ້ ເດີນທາງຕໍ່ບາດນີ້ ຍັງມີຮອດຢູ່ດ່ານກະ ກຳລັງຫາກະຮອດຕີນພູ. ຍັງໄກຫຼາຍເຕີບເພິ່ນເວົ້າ. ໄປ ເດີນທາງຕໍ່. ຜົມກໍເປັນສີເດີພໍ່ແມ່ພີ່ນ້ອງເອີຍ ຕອນນີ້ກໍ ໂອ້ ຕາຊອນຕົກລົດທຸກຄົນ ຕົກລົດ ແນ່ ນັ່ງມີແນ່ນລະນະ ຕົກ ເຈັບບໍ່? ເອີ ເທົ່ານີ້ເຮັດໄປແລ້ວ ແມ່ນແອວຫັກລະຫັ້ນ. ເຈົ້າພອນ ໜ້າຈະຮອດແລ້ວລະບັດນີ້ ໂອ້ ອໍ ພຸ້ນນະ ພຸ້ນ ພຸ້ນ ລົດເຕັມຢູ່ພຸ້ນ. ນີ້ ໝາຍພອນໝາຍໄປເລີຍແຊວໆຢູ່. ຫາກະເລີ່ມງານມື້ນີ້ເດ້ເນາະ ຫາກະເລີ່ມວານນີ້. ນີ້ ມື້ອື່ນເປັນງານບຸນແທ້ ມື້ອື່ນ ເລີ່ມແຕ່ເມື່ອວານນີ້. ຢູ່ໃນດ່ານນີ້. ມາຂາຍເຄື່ອງຂາຍຂອງ ມາແຕ່ມື້ນີ້ລະ ມາແຕ່ມື້ວານນີ້. ຜູ້ຂາຍເຄື່ອງຂາຍຂອງກໍມາຫຼາຍແລ້ວມື້ນີ້ ກໍເລີ່ມມາແຕ່ມື້ນີ້ເດ້ ຜູ້ຂາຍເຄື່ອງຂາຍຂອງກໍ ພໍມື້ອື່ນເປັນມື້ແທ້ເລີຍ ມື້ອື່ນ. ແລງລົງມາຖ່າຍເອົາ ຢ່າໃຫ້ລົງມາຖ່າຍ ມາຖ່າຍ ລອງຊື້ເດີ. ໜ້າຈະເປັນຈຸດໝາຍຂອງເຮົາບັດນີ້. ຕັ້ງແຄມນີ້ບໍ່? ເຈົ້າ ເຈົ້າ ຫຼັກເປັນຜູ້ເດ້ ທຸກຄົນ ເຂົາໂທງໂຫຂ້ອຍດຽວນີ້ ຜົມຂ້ອຍດຽວນີ້ ປາດ ໜ້າຈະອັນຕະລາຍຂະໜາດ. ແດ່ພໍ່ຂ້າເດີ. ໄປ ຮອດແລ້ວບັດນີ້ກະ ສາທຸ ມາຮອດຈອດເຖິງບຸນດ່ານ ຫຼືວ່າບຸນຮອຍພະບາດ ແຕ່ຍັງມີເຫັນຮອຍພະບາດຢູ່ເດີ ດຽວຊິໄປເບິ່ງກ່ອນ. ແຕ່ຍັງມີຮູ້ຈັກວ່າຮອຍພະບາດຢູ່ເດີ ດຽວໃຫ້ທີມງານພາໄປເບິ່ງ. ບາງຄົນກໍເຄີຍມາ ບາງຄົນກໍບໍ່ເຄີຍມາ. ກຳລັງເກັບເຄື່ອງເກັບຂອງຢູ່ ແຕ່ລະຄົນກໍຫາບ່ອນຢູ່ບ່ອນເຊົ່າ. ອໍ ມາຮອດກໍກິນເຂົ້າກ່ອນບັດນີ້ ພໍ່ແມ່ພີ່ນ້ອງເອີຍ ຍັງບໍ່ທັນກິນເຂົ້າເຢັນຕິກນີ້. ເອີຍ ມາ ໝູປີ້ງ ເອົາລົງມາ ໝູປີ້ງກັບສົ້ມຜັກ ມາເດີ. ນີ້ ຂ້າງໜ້ານີ້ເນາະ. ເຊື່ອເອົາຊະນິມນີ້ແຫຼະ ສະໝອງນັ້ນນີ້. ໜ້າຈະໄດ້ອາບວັນນີ້ແຫຼະນ້ຳກະ ຫຼັງຈາກກິນເຂົ້າກິນນ້ຳແລ້ວກໍມາອາບນ້ຳວັນນີ້. ກິນເຂົ້າແລ້ວລະ ແລ້ວລະໄດ້ ໝົດແລ້ວເຂົ້າກະ ໝົດແລ້ວ ກິນໝົດລະ. ເພື່ອຊະນິມອາບຜູ້ດຽວນະ ຢ້ານປີງບໍ່ນິມ ນານ. ມາອາບກະມາອາບນຳຫຼາຍຄົນນະ ມາອາບບ່ອນນີ້ລະ ມາອາບບ່ອນດຽວນີ້ ຢູ່ຊາຍຫ້ວຍນີ້. ໄປ ຂ້ອຍກຳລັງອາບກ່ອນບັດນີ້. ປາດ ໜາວອີ່ຫຼີທຸກຄົນເດ້ ຈະອາບທຸກຄົນ ນັ່ງຕະແຄງຕະຂາ ແຕ່ຍັງຂຶ້ນຊິບໍ່ເນາະ. ເອົາພິນ ເອົາເລີຍ. ດຽວໄວ້ ດຽວຂຶ້ນໄວ້ແລ້ວ. ປາດຂາເລີຍ ຂານັ້ນໂລດ. ໂອ້ ເປັນນ້ຳແຂງ ນ້ຳແຫ້ງບໍ່? ກິນກະໄດ້ ກິນໂລດ. ເຊື່ອໝູຈ້ະຄັບ. ຜູ້ບໍ່ພິນ ໂອ້ ໂອ້ ກິນ ເປັນເຄື່ອງຊະນິມ ຈັບກົມກິນເບິ່ງເນາະນີ້. ຊິເຊີເກັບກັນ ອັນນັ້ນເບິ່ງ ເກັບກັນ ອັນນັ້ນເບິ່ງ. ຊິຍາກວິຊາແທ້ບໍ່ພິນນີ້. ພໍບັດນີ້ ອາບນ້ຳແລ້ວລະ ຊິໄດ້ຂຶ້ນຫາເຮັດຢູ່ເຮັດກິນອີກກ່ອນ. ບັດນີ້ກະກິນເຂົ້າກະກິນເຂົ້າລອບສອງລອບສາມ. ເຮັດປານນີ້ຈະຕຳບັກຫຸ່ງກິນບໍ່ນະ? ໂອ້ໂຫ. ເດັດເຂົ້າ ລ້າງກະປຸ້ນເທີໄດ້ເບິດນະ. ໂອ້ ຕຳຫຸ່ງກໍຈະແລ້ວແລ້ວພຸ້ນ. ສີມືສາວໆ ແຊບແນ່ນອນ. ແມ່ຄ້າ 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 ອັນ ເປັນວ່າ ແມ່ຄ້າເທບ. ຍ້ອງມັນໂພດຍ້ອງ ຂີ້ມືໂລ້ນ ໆ ຂີ້ມືໂລ້ນໆ ມາສອນເນາະໄດ໋. ມື້ແລງຊິໄດ້ນອນຜູ້ດຽວ ມາສອນເພິ່ນເນາະ. ສາວໆ ມີເຮືອນອນໃນເຕັນນຳແລ້ວນີ້. ໄປນອນນຳຫ້ອຍບໍ່ລະ? ຊິມ ຊິມ ຊິມ. ເລື່ອງຊິມພາກັນຫຸ້ມຍຸບໂລດ. ແປັບໜຶ່ງນີ້ ຢາກແລ້ວບໍ່? ຢາກແລ້ວນີ້. ຫຼາຍຄົນ ຍັງຊິມ ຈັກໜ້ອຍ ຈັກໜ້ອຍ ເອົາແບບ ອ່ະ ໄດ້ແລ້ວ. ຊິມ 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 ອັນນີ້. ເປັນໄງເລີ ແຊບບໍ່? ພໍດີນະ ຂາໝູເວົ້າແຊບ ແຊບ. ໄປສອນ ເອົາເລີ ແຊບບໍ່? ແຊບແລ້ວ ຊົມໜ້ອຍໜຶ່ງ ແຊບ. ນີ້ບໍ່? ຕາຂາວປາກແດງ. ແດງ ອີ່ມແລ້ວກະ ກິນນີ້ ກິນນີ້ ດຽວນອນບໍ່ໄດ້ເລີຍ. ອາບນ້ຳນັ້ນ ກິນກັບກິນນັ່ງ ນັ່ງຄຸຍລະ. ແຊບບໍ່ເປັນ ສີມືແມ່ຕຳແຊບຢູ່ແລ້ວເນາະ. ເສຍໃຈແລ້ວເນາະ ສາ ສາ ເທື່ອໃໝ່ ເມື່ອບໍ່ແຊບແລ້ວ ວັນນີ້ເຮົາກໍບໍ່ແຊບ. ນີ້ເນາະ ເຈົ້າຂອງຜູ້ຕຳຫຸ່ງ ບໍ່ກິນເດ້ຕຳຫຸ່ງເດ້ ກິນໄປເລີຍນີ້ ມາຕຳຫຸ່ງ ພະເຈົ້າຕຳພັດບໍ່ກິນມື້ນີ້. ອີ່ມແລ້ວ ອີ່ມແລ້ວ ແຊບໆ. ດຽວວ່າວິແຈງ ຊິຕຳມາກິນ. ໂອ້ ຜົວບໍ່ແຊບປານເລີນະນີ້. ເອົາໃຈພັນລະຍາມາຈັກອັນນີ້. ກິນເລີພັດ ກິນໄດ້ແລ້ວ. ກິນໃຫ້ມັນໝົດເນາະ. ເລີຍໆໆ ແຕ່ຂ້ອຍກິນອີ່ມລະ ກິນອີ່ມນີ້ກະວ່າຊິໄປທ່ຽວງານບຸນໄດ໋. ຕາແຊບໆໆ. ໂອ້ ບໍ່ເຊຊື່ ບໍ່ພິນກໍຍັງມີທັນອີ່ມນະ ຍັງບຸກຢູ່ ຈົນປະແດງແລ້ວພຸ້ນ. ໂອ້ ຕົວຢ່າງເພື່ອໄປນະ. ເຜັດແຮງແລ້ວລູກ. ເກັບໄດ້. ເຜັດບໍ່? ແຊບບໍ່? ແມ່ນຈະໂຕະນະ. ແຊບອີ່ຫຼີເນາະ ແຊບອີ່ຫຼີ. ທາງນີ້ເດ້ເຮັດ ທາງນີ້ເຮັດ ປານນີ້ແຕ່ງໂຕນອນບໍ່ເຮີ? ສົງໄສແຕ່ງໂຕນອນ ອາບນ້ຳແລ້ວມັນຍັງແຕ່ງໂຕນີ້ນະ. ອາບແລ້ວເດີ. ອາບນ້ຳມາແລ້ວເນາະ ບາງຄົນກໍອາບມາແຕ່ເຮືອນ. ຕອນນີ້ກໍມາຮອດງານລະ ພໍດີວ່າມາສັດມາປຸງ ບໍ່ວ່າສັດໄປເມື່ອກີ້ນີ້ຖືສອງລູກເທົ່ານັ້ນ. ມາທີມເລີຍ ເກັ່ງເກີນ. ໂອ້ ຖືເສີຍ. ຜິດ ໂອ້ຍ ຖືສອງ. ສະໜິມຊິຍິງ ເອົ້າ ອອກເລີຍ. ໂອ້ ພາກັນມາ ມາຂາຍໃຊ້ຜູ້ສາວ. ໂອ້ ພໍດີເມົາໄຂ່ລູກເດ້ບັດນີ້ເດ້. ມາ ອັນນີ້ກໍເອົາລະ. ເອົາໄໝ? ໄຂ່ໜ່ວຍເທົ່າໃດວະ? ໜ່ວຍ 5000 ໄດ້ເນາະ. ໜ່ວຍ 5000 ໜ່ວຍ 5000. ໂອ້ຍ ຜູ້ສາວງາມເດ້ ຍັງຊື້ນີ້ໄດ້. ແຕ່ເກົ່າບໍ່ຊື້ບໍ່? ໄຂ່ໜ່ວຍ 5000 ຄົນກໍໜ່ວຍ 5000. ວ່າແມ່ນເນາະ. ເອົາສີ່ໜ່ວຍເນາະ. ສີ່ໜ່ວຍ. ເມົາໄຂ່ລູກໃສ່ຜູ້ສາວກ່ອນ ສີ່ໜ່ວຍ. ໂອເຄ ມື້ນີ້ກໍມາແຕ່ງານລະ ດຽວຊິໄດ້ນອນກ່ອນ ນອນສາມຄົນໃນເຕັນນີ້ກະບໍ່ພິນແດ່ ໃນພານກອງເພິ່ນ ແລ້ວກະອັນນີ້ກະຊິໄດ້ນອນແລ້ວເດ້. ເຄ ສຳລັບຄລິບນີ້ກໍຊິໄດ້ຈົບໄວ້ພຽງເທົ່ານີ້ ຄລິບໜ້າພໍ້ກັນໃໝ່.